ໂອ້ຍ ເລີຍມາເຫັນຜູ້ສາວງາມໆ ຢູ່ບ້ານນາກາວ ເມືອງຊຳເໜືອ ມາແວະຖາມເບິ່ງໜຶ່ງ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ນ້ອງເອີຍ ເປັນຖືເລີ ຄືວ່າຜູ້ສາວງາມຢູ່ບ້ານເຮົາຍັງມີຫຼາຍຄົນບໍ່? ຍັງມີແຕ່ສອງຄົນ ສອງຄົນ ສອງສາມຄົນ. ອໍ ນ້ອງແມ່ນຢູ່ບ້ານນີ້ເລີຍແມ່ນບໍ່? ແມ່ນ. ອໍ ບ້ານລຶກລັບແຫ່ງປ່າພູເຂົາທຸກຄົນເນາະ. ບ້ານນີ້ມີຕົ້ນມະຄໍຫຼາຍແທ້ ແຕ່ວ່າຕັ້ງຢູ່ໃນພູເຂົາແທ້ໆເລີຍບ້ານນີ້. ໂອ້ ບ້ານນີ້ເຮົາເບິ່ງນີ້ຄືຈະແມ່ນບ້ານເກົ່າແກ່ເລີຍເນາະ ບ້ານ. ໂອ້ ມີວັດແຫຼະ ມີວັດເນາະ ບ້ານຜູ້ລາວເນາະ ບ້ານ. ໂອ້ ນາກາວ ບ້ານນາກາວ. ອໍ ໂອ້ ບ້ານນາກາວ ບ້ານນາກາວ. ວ່າຈະພາ FC ທຸກຄົນເລາະຊົມເບິ່ງບັນຍາກາດບ້ານນີ້ໜ້ອຍໜຶ່ງເນາະ. ສະບາຍດີທຸກຄົນ, ຕອນນີ້ເຮົາກໍຢູ່ທີ່ບ້ານນາກາວ ເມືອງຊຳເໜືອ ແຂວງຫົວພັນເນາະ. ເປັນບ້ານນ້ອຍໆທີ່ຕັ້ງຢູ່ຕີນພູເນາະ. ໂອ້ ໂຮງຮຽນປະຖົມໃນທາງນີ້ເນາະ, ໂຮງຮຽນປະຖົມຢູ່ທາງເທິງ. ປ້າດ ບັນຍາກາດຄັກແທ້. ໂອ້ ຍັງມີເຮືອນງາມແທ້ທຸກຄົນ. ປ້າ ເຮືອນມຸງໃບມະຄໍນີ້ນີ້. ໄປ ຈະພາທຸກຄົນຍ່າງເລາະເບິ່ງລອງເນາະ, ຍ່າງເລາະເບິ່ງບຶດໜຶ່ງ. ບ້ານນາກາວ. ໂອ້ ກໍຈະເປັນບ້ານນ້ອຍໆແທ້ໃດ໋ທຸກຄົນ. ປ້າ ຍັງງາມແທ້ຫຼັງນີ້. ໂອ້ ຍັງມີຫຼາຍຫຼັງເດ້. ປ້າ ທາງນັ້ນກໍແມ່ນເນາະ ເຮືອນມຸງໃບມະຄໍ. ໂອ້ ຄັກແທ້. ໂອ້ ກໍມີເຮືອນແບບຖາວອນແດ່. ປ້າ ທຸກຄົນ ງາມແທ້. ໂອ້ ຄັກໆໆໆ. ໂອ້ ແບບຫຼັງເດີມແທ້ໆເລີຍເດ້ນີ້. ໂອ້ ບ້ານນາກາວ ງາມເນາະ ເຮືອນເຂົາເຈົ້ານີ້. ໂອ້ ມີຄົນຢູ່ບໍ່? ໂອ້ ງາມເລີຍທຸກຄົນ. ລັກເບິ່ງກ່ອນ. ປ້າ ແບບວ່າມຸງໃບມະຄໍ. ເຮົາຈະຖາມເຂົາເຈົ້າຢູ່. ໂອ້ຍ ຢູ່ເຮືອນບໍ່ເນາະ? ໂອ້ຍ ສະບາຍດີເດີ. ໂອ້ ຄັກເນາະ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ແມ່ນເນາະ. ໂອ້ FC ລັກມາຖ່າຍຮູບໄປທາງນັ້ນ. ແມ່ນມາເລາະ ຊວນແຂກມາເລາະ ແຕ່ເຂົາເຈົ້າ ເຮີເຂົາກັບ ເຮີເຂົາຈັບ. ໂອ້ ເນາະ ທຸກຄົນເນາະ ເຮືອນນີ້ຍັງງາມແທ້ໆເລີຍ. ປ້າ ໂອກາດໜ້າບ່າວຊຽງຈະມາຂໍນອນຢາມເດີ. ມາຊຸດນີ້ບໍ່ທັນແລ້ວ ໂອກາດໜ້າຈະມາຂໍນອນຢາມທຸກຄົນ. ປ້າ ກັບ ຈັກໜ້ອຍກໍກັບດອກ. ໂອ້ ຍັງແບບດັ້ງເດີມເດີທຸກຄົນ. ນີ້ແຫຼະຄືການທ່ອງທ່ຽວແບບເຂດຊົນນະບົດບ້ານເຮົາທຸກຄົນ. ຖ້າມາເຖິງນີ້ ໂອ້ ອັນ ແມ່ ອັນເຮືອນເຈົ້ານີ້ໄດ້ປະມານຈັກປີແລ້ວນີ້? ປີ 90 ປະລູກ ປີ 90 ໂອ້ ໄດ້ 30 ປາຍແລ້ວເນາະ ໄດ້ 30 ປາຍປີ. ໂອ້ ໂອ້ ຍັງມີຫຼາຍຫຼັງນີ້ ຢູ່ລຸ່ມມັນກໍມີຫວາ. ຍັງມີແປດຫຼັງ. ປ້າ ທຸກຄົນ ນີ້ແຫຼະຄືການທ່ອງທ່ຽວແບບຊົນນະບົດແທ້ໆເລີຍ. ປ້າ ຫຼັງນີ້ນະ 40 ປາຍປີແລ້ວ. ປ້າ ໂທ້ໆໆໆ ທຸກຄົນ ປ້າ ໂທ້ ຄັກແທ້. ນີ້ໆໆ ນີ້ແຫຼະກໍຄືບັນຍາກາດແທ້ໆເລີຍ ບ້ານນາກາວ ເມືອງຊຳເໜືອ ແຂວງຫົວພັນເນາະ ໃກ້ຈາກເມືອງແວ່ນມາທຸກຄົນ. ນີ້ເກືອບ 40 ປີເພິ່ນວ່າຫຼັງນີ້. ໂອ້ ຄັກແທ້. ຍັງມີຢູ່ແປດຫຼັງຄາເຮືອນເນາະ ທີ່ວ່າຍັງເປັນແບບນີ້. ໂອ້ ຄັກອີ່ຫຼີ ເສົາກົມທຸກຄົນນີ້. ປ້າ ສະບາຍດີພໍ່ເອີຍ. ປ້າ ສານແຮ່ເນາະ ພຸ້ງຫວາ. ໂອ້ ໂອ້ ຫຼັງນີ້ກໍງາມທຸກຄົນເອີຍເນາະ. ນີ້ບັນຍາກາດຄັກເດ້. ມາຖາມພໍ່ເພິ່ນກ່ອນ. ໂອ້ ສະບາຍດີພໍ່. ໂອ້ ເຮືອນພໍ່ຄືວ່າຍັງງາມແທ້ຫວາ. ໄດ້ຈັກປີແລ້ວພໍ່ ເຮືອນເຈົ້ານີ້? ແຕ່ຕັ້ງປີ 84 84 ຈັກປີແລ້ວ? ໄດ້ 30 ປາຍ ປະມານນັ້ນ 36 37 ປີແລ້ວ. ປາໂທ້ ອັນນີ້ແມ່ນແບບຫຼັງເລີ່ມແທ້ໆເດີ ອະນຸຍາດຂໍເບິ່ງນຳເດີພໍ່ເດີ. ປາ ແລ້ວຄືວ່າຍັງເຊີບາຍວ່າອັນນີ້ນະ. ໂອ້ ອະນຸຍາດຂໍເບິ່ງນຳເພິ່ນກ່ອນ ທຸກຄົນ. ນີ້ ອັນນີ້ມັນເປັນໄມ້ເລີຍ. ເອົ້າ ບໍ່ໄດ້ເຊີເຫຼັກຕະປູບໍ່ນີ້? ບໍ່ ຕອກເຂົ້າເລີຍ. ປາ ທຸກຄົນ ນີ້ກໍຄືການທ່ອງທ່ຽວເຂດຊົນນະບົດເນາະ ແບບວ່າທ່ຽວເບິ່ງຕາມໝູ່ບ້ານເນາະ ເຂດນອກໆນີ້ທຸກຄົນນີ້. ປາ ອະນຸຍາດເບິ່ງໃນເຮືອນ. ໂອ້ ເຢັນດີເນາະ ເຂົ້າມາເຮືອນພີ້ເນາະພໍ່ເນາະ. ປາ ໄດ້ມຸງໃບຕອງຄໍ. ໂອ້ ຮັກສາໄວ້ເດີພໍ່ເດີ ຮັກສາເປັນເອກະລັກເດີ. ທີ່ຈິງນະເພິ່ນມີເງິນຫຼາຍຢູ່ ແຕ່ວ່າເພິ່ນຢາກຮັກສາໄວ້ ອັນນີ້. ເພາະອັນໃບມັນນີ້ ປະມານຈັກປີລະພໍ່ໄດ້ປ່ຽນນີ້? ໂອ້ ດົນໂອ້ ດົນແລ້ວຫວາ? ອັນນັ້ນແຕ່ 84 ມາເຮັດເລີກ ອັນນ່າ ເຮັດເປີດອອກສອງເທື່ອ ອອກສອງເທື່ອ ສະແດງວ່າ 15 ປີ 15 ປີຕໍ່ເທື່ອໜຶ່ງ. ບໍ່ຮົ່ວບໍ່? ບໍ່ ບໍ່ຮົ່ວກໍຢູ່ໄດ້. ປາ ທຸກຄົນ ໃນນີ້ແຫຼະທຸກຄົນ 15 ປີຕໍ່ເທື່ອໜຶ່ງ ເພິ່ນຈະໄດ້ເອົາໃບມັນອອກ. ແຕ່ວ່າບ້ານເຮົານີ້ຍອມຮັບວ່າໃບຫຼາຍເນາະ ໃບມະຄໍນີ້. ໂອ້ ຄັກແທ້ ຄັກແທ້. ນີ້ເປັນແບບຫຼັງເລີ່ມແທ້ໆເລີຍທຸກຄົນເນາະ. ອີ່ມກິນນ້ຳກ່ອນບໍ່? ເຈົ້າ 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 ບໍ່ເປັນເລີຍ ເປັນກັນເອງ. ບໍ່ກິນນະພໍ່ ລູກຫາກະກິນເມື່ອກີ້ວ່າໄດ້ ອັນລູກມາທີ່ເມືອງແບນນີ້ ຊວນແຂກມາ ລູກເລີຍເລາະມາ ແຕ່ວ່າເຮີສະກັບກ່ອນ ສະຂີ່ລົດ ຂີ່ລົດບໍ່ເກັ່ງເລີຍ ຢ້ານມືດກາງທາງ ລູກວ່າ ໂອ້ ເພາະວ່າ ພໍ່ເພິ່ນເນາະ ອະນຸຍາດຖາມຊື່ພໍ່ເດີຊະ. ອູທອນ ເພິ່ນຊື່ອູທອນ ຢູ່ບ້ານນາກ້າວເນາະ. ບ້ານນາກ້າວ. ສະບາຍດີ ສະບາຍດີເນີ. ມື້ນີ້ນີ້ລູກມາທ່ອງທ່ຽວມາຢາມເຮືອນແມ່. ຄັກເລີຍເນາະ. ເຈົ້າ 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 ແບບພື້ນບ້ານພື້ນເມືອງແທ້ໆເລີຍເດ້. ເອົາ ເຈົ້າ ເຈົ້າ ຂອບໃຈນຳພໍ່ຫຼາຍເນີ ລູກຈະຍັງເລາະຖ່າຍຄລິບແບບບ້ານເຮົາໜ້ອຍໜຶ່ງກ່ອນເນີ. ນີ້ທຸກຄົນເນາະ ຍັງອຸດົມສົມບູນເລີຍບ້ານເຮົາເນາະ. ສ່ວນຫຼາຍຄົນເຂດນີ້ເຂົາເຮັດນາເນາະພໍ່ເນາະ ເຮັດນາເນາະ. ໂອ້ຍ ຈິຍ່າງເລາະບຶດໜຶ່ງກ່ອນ ເວລາກະຈໍມາແລ້ວ ຢາກກັບແລ້ວ ແຕ່ວ່າຫາໂອກາດເລາະບຶດໜຶ່ງ. ໂອ້ ທາງລຸ່ມນີ້ກໍຍັງມີທຸກຄົນ. ປ້າ ເຮືອນເຂົາເຈົ້ານະ. ໂອ້ ສະບາຍດີແມ່ເອີຍ. ໂອ້ຍ ຕຳຫູກເນາະ ຕຳຫູກຊີ້ນໄໝ. ເຈົ້າ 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 ມື້ນີ້ນີ້ລູກມາຢາມເດີ. ສະບາຍດີເນີ. ໂອ້ ບ້ານເຮົານີ້ຍັງອຸດົມສົມບູນ. ທາງລຸ່ມມີນາເນາະ ມີນາ ເຂົາເຈົ້າເຮັດນາເດ້ ເຮັດນາ. ປ້າ ທຸກຄົນ ຫຼັງນີ້ກໍອະມະຕະເລີຍທຸກຄົນ. ປ້າ ງາມແທ້ເນາະ ນີ້. ໂອ້ ໂອ້ຍ ທາງນີ້ມີຜູ້ສາວເນາະ ຜູ້ສາວແດ່. ສະບາຍດີ ສະບາຍດີພໍ່ ສະບາຍດີເດີ. ໂອ້ ຫຼັງນີ້ກໍງາມທຸກຄົນ ງາມອີ່ຫຼີເລີຍເນາະ. ຍັງມີເຈັດແປດຫຼັງເນາະ ທີ່ວ່າເຂົາເຈົ້າເຮັດເຮືອນແນວນີ້ຫັ້ນນະເນາະ. ນີ້ ມຸງໃບມະຄໍ ປ້າ ອັນນີ້ຍັງເປັນແຕະໄມ້ໄຟເລີຍ. ໂອ້ ງາມ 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 ງາມ. ຖາມຫຼັງເດີກໍປະມານ 40 50 ປີແລ້ວ. ໂອ້ ຄັກເລີຍເນາະ. ໂອ້ຍ ສະບາຍດີ. ໂອ້ ຕຳຫູກບໍ? ໂອ້ ກາງຫູກຢູ່ເທິງເຮືອນເນາະ. ໂອ້ ຊິມາຂໍຖ່າຍຮູບແດ່ເນີ. ໂອ້ ງາມອີ່ຫຼີເລີຍເນາະ ເຮືອນເຂົາເຈົ້ານີ້ ຍັງເປັນເຮືອນແບບຫຼັງເລີ່ມແທ້ໆເນາະ. ໂອ້ ຫຼັງນີ້ກໍງາມທຸກຄົນ ຍັງມີແຕ່ຫຼັງງາມໆເນາະ ຍັງເປັນແບບຫຼັງເລີ່ມແທ້ໆເລີຍໄດ໋ນີ້. ຫຼັງນີ້ບໍ່ມີເຈົ້າຂອງ ຊະບໍ່ຢູ່ເນາະ ຫຼັງນີ້ອັດຕູ້. ໂອ້ໂຫ ນີ້ ງາມ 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 ທຸກຄົນເອີຍເນາະ. ຊົມບັນຍາກາດແບບນີ້ງາມອີ່ຫຼີເລີຍ. ບ້ານນາກາວ ເມືອງຊຳເໜືອ ແຂວງຫົວພັນເນາະ. ໂອ້ ແບບສະໄຕແບບດຽວໝົດທີ່ເຂົາເຈົ້າເຮັດເຮືອນ ຄືແມ່ນຊົງແບບອອກແບບແນວນີ້ເລີຍຫັ້ນແຫຼະເນາະ. ໂອ້ ງາມເນາະ ຄັກເລີຍເນາະ. ເສົາ ໂອ້ ມີຫຼາຍເສົາເດ້ນີ້. ໂອ້ ເສົານີ້ຫຼາຍແທ້ຫຼາຍວ່າເລີຍ. ນີ້ ຍັງມີຫຼາຍໆຫຼັງເລີຍທຸກຄົນນີ້ ນີ້ກໍແມ່ນເນາະ. ເວລາເຂົ້າຂຽວງາມ ບ່າວຊຽງຈັ່ງຊິມາເນາະ ມາຖ່າຍຄລິບອີກ ໂອ້ຍ ຄັກເລີຍ. ຕອນເຂົ້າສຸກເຫຼືອງຫັ້ນແຫຼະຈັ່ງຊິມາອີກ. ໂອ້ ຄັກເລີຍທຸກຄົນ. ໂອ້ ຖາມຜູ້ສາວກ່ອນ. ສະບາຍດີ ຜູ້ສາວບ້ານນາກ້າວ. ໂອ້ຍ ຜູ້ງາມແທ້ ຜູ້ສາວບ້ານນາກ້າວນີ້. ໂອ້ ນ້ອງຜູ້ງາມຊື່ອັນໃດເດ້? ນ້ອງຊື່ອອນ. ເຮີ? ຊື່ອອນ. ຊື່ຮອນ. ຊື່ອອນ. ອອນ. ໂອ້ ອອນນີ້ຫວາ. ອໍ ອອນ. ນ້ອງຍັງຮຽນຫວາ? ຮຽນຢູ່ ມ.6 ຮຽນຢູ່ອັນໂຮງຮຽນ ມສ ລ່ອງແບນ. ອໍ ນ້ອງອອນນີ້ຍັງຮຽນ ມ.6 ກຽມຈົບແລ້ວເນາະ. ໂອ້ຍ ຜູ້ງາມແທ້ນ້ອງອອນນີ້ນະ. ເຮືອນນ້ອງຢູ່ກັນເລີ? ເຮືອນນ້ອງສອງເຮືອນ. ເຮີ? ອັນນີ້ກໍ ຫຼັງນີ້ກັບອັນຫຼັງມື້ກຽມສ້າງນີ້. ອໍ ນ້ອງອອນເນາະ. ໂອ້ ນ້ອງອອນ ເຮືອນບ້ານເຮົານີ້ຍັງງາມຫຼາຍຫຼັງເນາະ. ຍັງເຮືອນມຸງອັນໃບໝາກຄໍເນາະ. ປ້າ ບອກເຂົາຮັກສາເດີ ເປັນເອກະລັກເດີ. ຈະພາ FC ບ່າວຊຽງມາຢາມ. ຍັງມີຈັກຫຼັງນ້ອງ ທີ່ວ່າມຸງໃບໝາກຄໍຫັ້ນນະ? ລູກນະ ລູກກະສ່ຳເຕີມາເອມ. ປະມານແປດເກົ້າຫຼັງ. ແປດເກົ້າຫຼັງ. ປ້າເນາະ. ເຈົ້າ ເຈົ້າ ລູກມາທ່ຽວ ມາເລາະ ມາທ່ຽວຫຼິ້ນ. ເຈົ້າ ປ້າ ງາມເນາະ ນ້ອງອອນນະ. ໂອ້ຍ ເລີຍມາເຫັນຜູ້ສາວງາມໆ ຢູ່ບ້ານນາກ້າວ ເມືອງຊຳເໜືອ ມາແວະຖາມມື້ໜຶ່ງ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ນ້ອງເອີຍ ເປັນຄືເລີ ຄືວ່າຜູ້ສາວງາມຢູ່ບ້ານເຮົາຍັງມີຫຼາຍຄົນບໍ່? ຍັງມີແຕ່ສອງຄົນ. ສອງຄົນ ສອງສາມຄົນ. ອໍ ນ້ອງແມ່ນຢູ່ບ້ານນີ້ເລີຍແມ່ນບໍ່? ແມ່ນ. ອໍ ນ້ອງ ອັນ ນາຢູ່ລຸ່ມນີ້ແມ່ນຮອດຍາມອັນເຂົ້າຂຽວນັ້ນງາມບໍ່? ງາມ. ງາມເລີຍເນາະ. ປ້າ ຍັງຢູ່ແບບທຳມະຊາດແທ້ໆເລີຍເນາະ ເຂດນີ້ເນາະ. ແມ່ນ. ໄປຕະຫຼາດເດ ໄປທາງໃດນ້ອງ? ເມືອທາງເມືອງວຽງ ເມືອງນັ້ນເລີຍ. ໂອ້ ໄປ ຢູ່ສູນ. ເຂົາຈະມີອັນບ່ອນຂາຍເຄື່ອງບໍ່? ມີແຕ່ບ່ອນຂາຍເຄື່ອງແບບວ່າຂະໜົມ ເສື້ອ ໂອ້ ຜ້າ ອາຫານການກິນແບບອັນປະຈຳບ້ານຫັ້ນ ເຮົາຫາທາງໃດ? ອາຫານການກິນເຮົາຊອກຕາມທຳມະຊາດ. ຊອກຕາມທຳມະຊາດເລີຍ. ແມ່ນ. ໂອ້ຍ ຍັງອຸດົມສົມບູນແທ້. ປາມີຫຼາຍບໍ່ປາ? ຫຼາຍ. ໂອ້ ສັກມື້ເລີຍ ບ່າວຊຽງຈະພາ FC ມາຢາມເດີ. ໂດຍ. ຈະພາໄປສອນເດີ. ໂດຍ. ໂອ້ຍ ຄັກ. ບໍ່ແມ່ນມີລະ ໄປຖາມກ່ອນ ບໍ່ແມ່ນມີຜູ້ບ່າວແລ້ວບໍ່? ໂສດ. ໂສດຫວາ? ຊິເປີດໃຈໃຫ້ຜູ້ບ່າວ ອັນ FC ບ່າວຊຽງຈີບໄດ້ນີ້ ຈີບໄດ້ບໍ່? ໄດ້. ເອີຍ ຄັກເລີຍທຸກຄົນ. ນີ້ນ້ອງເພິ່ນວ່າຍັງໂສດເດີ ຖ້າວ່າມາທ່ຽວມາຢາມໄດ້ເພິ່ນວ່າເນາະ. ໂອ້ຍ ຂອບໃຈນ້ອງເດີ. ໂດຍ. ແລ້ວບ່າວຊຽງຈະພາ FC ບ່າວຊຽງມາຢາມເດີ. ໂດຍ. ຈ້າ ບາຍບາຍ. ບາຍບາຍ. ໂອ້ຍ ນ້ອງໜ້າຮັກເນາະ. ທຸກຄົນ ນີ້ກໍຄືບັນຍາກາດທີ່ເຮົາມາເລາະຊົມເບິ່ງບັນຍາກາດໜ້ອຍໜຶ່ງເນາະ ຢູ່ບ້ານນາກ້າວ. ໂອ້ ຍັງມີເຮືອນງາມໆ ຕິດໃຈເລີຍ. ຄິດໄປຄິດມາ ບ່າວຊຽງຢາກນອນພີ້ແຫຼະ ມື້ອື່ນຈັ່ງຊິເມືອ ແຕ່ວ່າກະພາແຂກມາແດ່ເນາະ ກໍເລີຍໄດ້ກັບກ່ອນ. ໂອ້ ນີ້ FC ບ່າວຊຽງທຸກຄົນ. ຜູ້ໃດກໍໜ້າຮັກ ຍິ້ມແຍ້ມແຈ່ມໃສ. ຖ້າມີໂອກາດຈັ່ງຊິມາຢາມອີກເດີ ຈະພາ FC ບ່າວຊຽງມາ ແລ້ວຈະຊວນຊາວບ້ານເຮົາໄປຫາປູຫາປາເນາະ ໄປສອນເນາະ. ບ້ານທຸກຢ່າງກັນ ອັນ ທາງອັນນັ້ນ ທາງບ່າວຊຽງຊິບໍ່ມາ ອັນ ມາຢາມໃນຊິຫຼາບບໍ່? ບໍ່ ຢ່າສູ່ເວົ້າແນວນັ້ນເດີພໍ່ເດີ. ລູກມັກສະໄຕແບບນີ້ ມັກແບບບ້ານໆແນວນີ້ ອາຫານການກິນກໍມັກແບບທຳມະຊາດ. ເອີຍ ເອົາ ຂອບໃຈຫຼາຍໆທຸກຄົນ. ໂອ້ຍ ຄັກເລີຍເນາະ. ມີໂອກາດໄດ້ອັນຜ່ານມາທາງນີ້ເຂົ້າໄປໄດ້ແດ່. ເຈົ້າ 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 ລູກຮັກຈະມາແວະມາຢາມເດີ. ໂອ້ ວ່າ ເອົາ ທຸກຄົນ ມື້ນີ້ບ່າວຊຽງກໍຈະໄດ້ເດີນທາງຕໍ່ເນາະ ເພາະວ່າຢ້ານມືດເນາະ ຫຼືຄືຈະມືດກາງທາງ ແຕ່ກໍດີໃຈເນາະ ມືດກໍຄ່ອຍໄປຄ່ອຍມາທຸກຄົນ. ເອົາ ກັບກ່ອນເດີທຸກຄົນເດີ ບາຍບາຍ ບາຍບາຍ ບາຍບາຍ. ບາຍບາຍ ກັບຊຳເໜືອເນາະ. ທຸກຄົນເນາະ ນີ້ກໍຄືບັນຍາກາດຢູ່ທີ່ບ້ານນາກ້າວ ເມືອງຊຳເໜືອ ແຂວງຫົວພັນ. ແຕ່ວ່າຄລິບນີ້ບ່າວຊຽງກະຈະຈົບສ່ຳນີ້ກ່ອນ. ຖ້າວ່າຕິດໃຈ ຫຼືວ່າມັກຄລິບປະເພດນີ້ ກໍຢ່າລືມກົດຕິດຕາມເອົາໄວ້ເດີ. ສຳລັບຄລິບນີ້ບ່າວຊຽງກ່າວຄຳວ່າສະບາຍດີ ບາຍບາຍ. ສາຍນ້ຳແບນເນາະ ສາຍນ້ຳແບນທີ່ຍັງອຸດົມສົມບູນເດີ ທີ່ເຂົາເຈົ້າຫາປາ ເຂົາເຈົ້າຈະເຮັດອວງເນາະ ເຮັດອວງເຊີນ. ທຸກຄົນ ງາມເລີຍເນາະ ບັນຍາກາດຍາມແລງເນາະ ບັນຍາກາດຍາມແລງຢູ່ທີ່ນີ້.